ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການຮ່ວມໂດຍທ່ານ ສີປະເສີດ ແສງສະຫວັດ ອະດີດຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະຊ່ຽວຊານທີ່ປຶກສາກົມສື່ມວນຊົນ. ທ່ານຜູ້ຊົມ, ອີງຕາມເນື້ອໃນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງສາລະວັນຊຸດທີ 2 ຈະມີເນື້ອໃນຄືແນວໃດນັ້ນ, ມື້ນີ້ທາງລາຍການຂອງພວກເຮົາໄດ້ມາສຳພາດ ທ່ານ ຂັນໄຊ ລັດຖະເຮົາ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງສາລະວັນ ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ສະບາຍດີທ່ານ. ເຈົ້າ ສະບາຍດີ. ຂໍໃຫ້ທ່ານເວົ້າເຖິງເນື້ອໃນທີ່ຈະນຳເຂົ້າສູ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງສາລະວັນຊຸດທີ 2 ມີຄືແນວໃດທ່ານ? ເນື້ອໃນຈິດໃຈທີ່ຈະນຳເຂົ້າກອງປະຊຸມມີຫຼາຍປັດໄຈ. ສິ່ງສຳຄັນອັນໜຶ່ງເນາະ ເພື່ອພວກເຮົາຈະຮິບໂຮມຂໍ້ມູນ ບັນຫາສຳຄັນທີ່ພົ້ນເດັ່ນ ເພື່ອເປັນຂໍ້ມູນໃຫ້ແກ່ທາງສະມາຊິກສະພາປະຊາຊົນແຂວງພວກເຮົາໄດ້ມີ ເພື່ອມານຳມາປຶກສາຄົ້ນຄວ້າເນາະ ເພື່ອນຳເຂົ້າສູ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງ ໃຫ້ມັນມີເນື້ອໃນຮັດກຸມໜັກແໜ້ນ ບົນພື້ນຖານລະຫວ່າງສະພາປະຊາຊົນແຂວງຂອງເຮົານີ້ກັບອົງການປົກຄອງແຂວງ ໃຫ້ມີຄວາມເປັນເອກະພາບກັນທາງດ້ານເນື້ອໃນບົດລາຍງານຂອງອົງການປົກຄອງແຂວງທີ່ຈະນຳເຂົ້າສະເໜີລາຍງານໃນກອງປະຊຸມຂອງເຮົານັ້ນ. ຊຶ່ງຫຼັກໆພວກເຮົາເຫັນວ່າ ໜຶ່ງນະ ພວກເຮົາຈະໄດ້ຮັບຟັງການລາຍງານຂອງອົງການປົກຄອງແຂວງ ໂດຍແມ່ນທ່ານເຈົ້າແຂວງເພິ່ນຊິຂຶ້ນລາຍງານກ່ຽວກັບສະພາບພົ້ນເດັ່ນຂອງແຂວງຂອງເຮົານີ້ໃນຊ່ວງໄລຍະ 6 ເດືອນ. ຊຶ່ງໃນນັ້ນປາກົດວ່າແຜນພັດທະນາເສດຖະກິດສັງຄົມເປັນບັນຫາສຳຄັນ ແລ້ວກະທິດທາງແຜນການໃນ 6 ເດືອນທ້າຍປີ. ຊຶ່ງບັນຫາດັ່ງກ່າວນີ້ພວກເຮົາກະໄດ້ ເພື່ອໃຫ້ສະພາພວກເຮົາມາເປັນຂໍ້ມູນໃນການຊັກຖາມ ຊີ້ແຈງໃນກອງປະຊຸມ ເພື່ອໃຫ້ພໍ່ແມ່ພີ່ນ້ອງພວກເຮົານີ້ໄດ້ຮັບຮູ້ເຂົ້າໃຈ ແລະ ພວກເຮົາໄດ້ໃຫ້ທີມງານຄະນະສະມາຊິກສະພາແຂວງພວກເຮົານີ້ໄດ້ລົງຕິດຕາມກວດກາກ່ອນຈາກກອງປະຊຸມ ຫາກໍເກີນມາເດ້ທ່ານ ກໍເກີນມາເດ້ ເພື່ອໄປຕິດຕາມບັນດາມະຕິທີ່ສະພາແຂວງພວກເຮົາໄດ້ຮັບຮອງເອົາ ຂອງບັນດາອົງການປົກຄອງແຂວງ ຂອງລວມຂອງແຂວງເນາະ ແຜນພັດທະນາເສດຖະກິດສັງຄົມຂອງແຂວງ ແຜນງົບປະມານແຫ່ງລັດຂອງແຂວງ ແລະ ບັນຫາສຳຄັນອື່ນໆເນາະ ບັນດານິຕິກຳ ຊຶ່ງໃນນັ້ນພວກເຮົາໄດ້ເຮັດເປັນນິຕິກຳລະຫວ່າງເມືອງກັບສະພາພວກເຮົາ ພວກເຮົາໄດ້ເຮັດເປັນມະຕິສະເພາະ ເຈົ້າ ເພື່ອສະດວກໃນການຕິດຕາມກວດກາຂອງແຕ່ລະເມືອງ ແຕ່ລະພະແນກການ. ອັນນີ້ແມ່ນສະພາພວກເຮົາໄດ້ເຮັດໜ້າທີ່ເທົ່ານັ້ນ ແລ້ວພວກເຮົາລົງໄປຕິດຕາມການຈັດຕັ້ງປະຕິບັດບັນດາມະຕິດັ່ງກ່າວຫັ້ນ ເຫັນວ່າບັນດາເມືອງ ໂດຍສະເພາະແມ່ນການຈັດຕັ້ງແຜນພັດທະນາເສດຖະກິດສັງຄົມ ບັນຫາທີ່ເດັ່ນໆເນາະ ເຫັນວ່າບັນດາເມືອງກໍຖືວ່າຢູ່ໃນແຜນນັ້ນໆ ສາມາດໄດ້ຕາມແຜນການ 6 ເດືອນ ແລ້ວກໍຄາດຄະເນວ່າໃນທ້າຍປີຈະໄດ້ຕາມແຜນທີ່ສະພາພວກເຮົາຮັບຮອງໃນການຈັດເກັບລາຍຮັບງົບປະມານຂອງເມືອງເຂົາເຈົ້າຫັ້ນ. ອັນທີສອງມາ ພວກເຮົາໄດ້ມີໂອກາດໄດ້ລົງໄປຕິດຕາມຂໍຄວາມຄິດຄວາມເຫັນຈາກພໍ່ແມ່ປະຊາຊົນ ເປັນໜ້າທີ່ຂອງສະພາແຫຼະເນາະ ເປັນຕົວແທນເພິ່ນ ຕໍ່ໄປຂໍຄວາມເຫັນໄປລາຍງານການເຄື່ອນໄຫວຂອງສະພາພວກເຮົາ. ໄປຊຸດນີ້ພວກເຮົາບໍ່ທັນເຜີຍແຜ່ເລື່ອງໃນຈິດໃຈ ເພາະວ່າພວກເຮົາບໍ່ທັນສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງເຮົານີ້ ແລ້ວພວກເຮົາໄປເພື່ອໃຫ້ພໍ່ແມ່ພີ່ນ້ອງປະຊາຊົນສະເໜີຂໍ້ຄວາມຂັດຂ້ອງໝອງໃຈ ຄວາມອັນນັ້ນ ເອົາອັນນັ້ນ ຂໍ້ສະເໜີຂອງເຂົາເຈົ້າວ່າຢາກໃຫ້ພວກເຮົາແກ້ໄຂມາແນວໃດ. ແຕ່ວິທີພວກເຮົາເຮັດນີ້ມີສອງວິທີ ວິທີທີໜຶ່ງນີ້ແມ່ນວ່າເວລາພວກເຮົາລົງໄປ ພວກເຮົາເຊີນເອົາບັນດາພະແນກການກ່ຽວຂ້ອງ ໃນຂອບເຂດທີ່ມີຄວາມຮັບຜິດຊອບຂອງແຕ່ລະກຳມາທິການຂອງພວກເຮົາລົງໄປ. ເວລາພໍ່ແມ່ພີ່ນ້ອງປະຊາຊົນສະເໜີຂໍ້ຂັດຂ້ອງໝອງໃຈ ແລ້ວພວກເຮົາໃຫ້ຂະແໜງການກ່ຽວຂ້ອງເຂົາເຈົ້າຊີ້ແຈງຊ່ອຍ. ສອງມາກໍໃຫ້ວິຊາການຂະແໜງການກ່ຽວຂ້ອງເຂົາເຈົ້າຮັບຮູ້ເຂົ້າໃຈວ່າຂໍ້ສະເໜີຂອງປະຊາຊົນທີ່ມັນກ່ຽວພັນກັບຂະແໜງການເຮົາແນວໃດ. ບັນຫາທີ່ມັນໃຫຍ່ທີ່ພວກເຮົາບໍ່ສາມາດຕອບໄດ້ ພວກເຮົາກໍນຳເອົາເນື້ອໃນຈິດໃຈນັ້ນມາປຶກສາ ແລ້ວພວກເຮົາກໍມາຈັດກອງປະຊຸມຮ່ວມລະຫວ່າງອົງການສະພາກັບແຂວງ ກັບອົງການປົກຄອງແຂວງ ເພື່ອນຳເອົາບັນຫາທີ່ພໍ່ແມ່ພີ່ນ້ອງປະຊາຊົນທີ່ເມືອງເຂົາເຈົ້າສະເໜີເຂົ້າມາ ທີ່ພວກເຮົາບໍ່ສາມາດແກ້ໄຂໄດ້ກັບທີ່ຫັ້ນ ເອົາມາຄົ້ນຄວ້າຕໍ່ກັບບັນຫາດັ່ງກ່າວນີ້ ເນາະ ທາງຂະແໜງການກ່ຽວຂ້ອງ ອົງການປົກຄອງຈະແກ້ໄຂແນວໃດ ແລະ ສະພາພວກເຮົາກໍມີທິດ ມີຄວາມຄິດຄວາມເຫັນຊ່ອຍເຂົາເຈົ້າ. ອັນນີ້ເປັນວິທະຍາໜຶ່ງທີ່ພວກເຮົາໄດ້ເຮັດກັບອົງການປົກຄອງ ເພື່ອສ້າງຄວາມເຂົ້າໃຈໃນຂອດການປະສານງານລະຫວ່າງອົງການນິຕິບັນຍັດກັບອົງການປົກຄອງແຂວງ ກັບອຳນາດການປົກຄອງທ້ອງຖິ່ນ. ສອງມາໃຫ້ພໍ່ແມ່ພີ່ນ້ອງປະຊາຊົນເຂົາເຈົ້າດີໃຈ ໂອ້ ສິ່ງທີ່ເຂົາເຈົ້າສະເໜີໃຫ້ຜ່ານສະພານະ ຖືວ່າຮອດເຖິງເນາະ ໄປຮອດໄປເຖິງອົງການປົກຄອງ. ແຕ່ວ່າການແກ້ໄຂນີ້ກໍສະພາບບ້ານເມືອງຂອງເຮົາຄືມື້ກໍຍາກຢູ່ເນາະ ເຂົາເຈົ້າກໍເຂົ້າໃຈ ເຂົາເຈົ້າກໍເຫັນໃຈພາກລັດຖະບານ. ແຕ່ພວກເຮົາມີບາງອັນພວກເຮົາຈະຕ້ອງໄດ້ການລົງໃກ້ຊິດຕິດແທດ ການໃຫ້ຄວາມຄິດຄວາມເຫັນເປັນບັນຫາໜຶ່ງທີ່ສຳຄັນ. ເຈົ້າ ເວົ້າໄດ້ວ່າມີເຈັດເນື້ອໃນທີ່ຈະນຳເຂົ້າສູ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງສາລະວັນຊຸດທີ 2 ນີ້. ໝາຍເຖິງວ່າຢູ່ໃນນັ້ນຈະມີການລາຍງານຂອງອົງການປົກຄອງແຂວງ ແລະ ນອກຈາກນັ້ນ ແຕ່ລະພະແນກການຂອງອົງການປົກຄອງແຂວງຈະໄດ້ຕອບຂໍ້ຂ້ອງໃຈທີ່ວ່າປະຊາຊົນໃຫ້ຄວາມສົນໃຈ ຊີ້ແຈງຢູ່ກັບທີ່ເລີຍ. ເຈົ້າ. ວກເຮົາເປັນຜູ້ຕິດຕາມກວດກາການປະຕິບັດກົດໝາຍ, ໂດຍສະເພາະແມ່ນຕິດຕາມກວດກາການປະຕິບັດກົດໝາຍຂອງອົງການຕຸລາການ ນັບທັງເຈົ້າໜ້າທີ່. ເຊື່ອແນ່ວ່າໃນກອງປະຊຸມສະພາອົງການຕຸລາການ, ສານ, ໄອຍະການ ກໍຈະມີການລາຍງານເປັນລາຍລັກອັກສອນ. ສຳລັບກວດກາຕາມສະໄໝກອງປະຊຸມນີ້ ຂ້າພະເຈົ້າຄິດວ່າບໍ່ມີບັນຫາປານໃດ. ຈະມີການລາຍງານ, ມີການຊັກຖາມ, ມີການອະທິບາຍກັບທີ່ໃນວາລະກອງປະຊຸມ. ແຕ່ຂ້າພະເຈົ້າສົນໃຈອັນໜຶ່ງ ເພິ່ນວ່າ ແນ່ນອນແລ້ວ ໃນໄລຍະເສດຖະກິດມີການຂະຫຍາຍຕົວ, ສັງຄົມເຫັນວ່າມີການພັດທະນາ, ປາກົດການຫຍໍ້ທໍ້ຕາມມາເຊັ່ນດຽວກັນ, ເຊັ່ນວ່າເລື່ອງຄວາມຫຍຸ້ງຍາກ ຫຼືວ່າບັນຫາໃນສັງຄົມ, ບັນຫາຄະດີຕ່າງໆ, ໂດຍສະເພາະປັດຈຸບັນແຜ່ຫຼາຍແມ່ນຄະດີກ່ຽວກັບຢາເສບຕິດ ຫຼືວ່າຄະດີກ່ຽວກັບບັນຫາຈະລາຈອນ ຫຼືວ່າຄະດີອື່ນໆ, ນັບທັງເລື່ອງຄວາມຂັດແຍ່ງທາງດ້ານຜົນປະໂຫຍດຢູ່ໃນສັງຄົມ. ນອກຈາກການຕັດສິນຂອງສານ, ສານຕັດສິນແມ່ນຖືກຕ້ອງ, ສ່ວນຫຼາຍແມ່ນຖືກຕ້ອງຕາມກົດໝາຍ, ແຕ່ບາງເທື່ອກໍບໍ່ຖືກຕ້ອງຕາມຄວາມຈິງ. ເພາະສະນັ້ນມັນຈະເກີດຂໍ້ຂັດແຍ່ງ, ມີຄຳຮ້ອງທຸກມາຫາສະພາ. ໂຕນີ້ຂ້າພະເຈົ້າສົນໃຈວ່າ ຄຳຮ້ອງທຸກຫາສະພານັ້ນມີຫຼາຍປານໃດ ແລະ ພວກເຮົາໄດ້ຊີ້ນຳຊຸກຍູ້ແກ້ໄຂແນວໃດ, ໂດຍສະເພາະແມ່ນໃນສະໄໝເຄິ່ງສະໄໝຂອງກອງປະຊຸມ. ຖ້າເຮົາຖ້າສະໄໝກອງປະຊຸມຖືວ່າມັນຍາວເດ້ 6 ເດືອນ. ຕອນນີ້ເຄິ່ງສະໄໝນີ້ ພວກສະພາທີ່ເຮົານີ້ໄດ້ດຳເນີນການແນວໃດ? ມີລະບອບປະຊຸມສະເພາະຄະນະປະຈຳ ປະຈຳເດືອນ ແກ້ໄຂເປັນລາຍເດືອນບໍ່? ເຖິງວ່າບໍ່ແກ້ໄຂໂດຍກົງ ກໍຊຸກຍູ້ໃຫ້ແກ້ໄຂ. ຖ້າວ່າແກ້ໄຂໂດຍກົງນີ້ ສັງຄົມກໍສ່ອງແສງໄດ້ວ່າສະພາກໍແມ່ນສານຂັ້ນໜຶ່ງອີກ. ຂ້າພະເຈົ້າຄິດວ່າຖ້າຮັບຜິດຊອບດ້ວຍຄວາມເປັນເຈົ້າການໃນການຊຸກຍູ້ການແກ້ໄຂ ຄືວ່າບັນດາຄະດີດັ່ງກ່າວຈະໄດ້ຮັບການແກ້ໄຂຢ່າງລົງຕົວ ແລະ ມີຄວາມສະຫງົບໃນສັງຄົມ. ຂໍໃຫ້ທ່ານຍົກບັນຫານີ້ຂຶ້ນຕື່ມ, ເວົ້າສູ່ຟັງຕື່ມ ເພື່ອວ່າພວກເຮົາຈະສົນທະນາກັບພາກສ່ວນອົງການຕຸລາການ ຫຼື ເຈົ້າໜ້າທີ່ຕໍ່ໄປ. ຕໍ່ກັບບັນຫາດັ່ງກ່າວນີ້ ພວກເຮົານີ້ໃນໜ້າທີ່ຂອງສະພາພວກເຮົານີ້ ຜ່ານມານີ້ ບາງເທື່ອກະຄວາມເຂົ້າໃຈຂອງພີ່ນ້ອງປະຊາຊົນ, ບາງເທື່ອຂອງຂະແໜງການຂອງ ບາງເທື່ອຂອງເຮົາກໍຄືເວົ້າກັນວ່າ ທັງສານ ທັງໄອຍະການນີ້ ບາງເທື່ອພວກເຮົາໄດ້ຮັບຄຳສະເໜີ ຄຳຮ້ອງຂໍຄວາມເປັນທຳຂອງປະຊາຊົນ ແລ້ວພວກເຮົາກໍປະສານໄປທາງພາກສ່ວນກ່ຽວຂ້ອງ ຖາມຂໍ້ມູນ. ບາງເທື່ອຜູ້ບໍ່ເຂົ້າໃຈ ໂອ້ ສະພານີ້ມາຈູ້ຈີ້ຈຸກຈິກ ສະພານີ້ອັນນັ້ນອັນນີ້ ພວກເຮົາບໍ່ແມ່ນວ່າ ພວກເຮົາໃນເມື່ອຢາກໄດ້ຂໍ້ມູນ ເພາະທຸກສິ່ງທຸກຢ່າງເພິ່ນເປັນຜູ້ເຮັດເດ້ ແລະ ພວກເຮົາໄດ້ຮັບຂໍ້ຄວາມອັນນັ້ນ ຂໍ້ສະເໜີຂອງພໍ່ແມ່ພີ່ນ້ອງປະຊາຊົນ ກໍນຳມາໃນຈິດໃຈນັ້ນໄປປະສານຄືນ ເພື່ອໃຫ້ເຂົາເຈົ້າອະທິບາຍ ແລະ ເພື່ອມາຊີ້ແຈງໃຫ້ປະຊາຊົນເຂົ້າໃຈ. ບາງເທື່ອນີ້ປະຊາຊົນກໍສ່ວນຫຼາຍກໍຍັງມາຫາສະພາພວກເຮົາ, ພວກເຮົາກໍເຄີຍອະທິບາຍຊີ້ແຈງວ່າ ພວກເຮົາຕ້ອງໄດ້ຮັບໃນການຮັບຂໍ້ສະເໜີ ຮັບຄວາມຄິດຄວາມເຫັນຂອງເຂົາເຈົ້າ, ແຕ່ພວກເຮົາມາວິໄຈເບິ່ງວ່າ ເອກະສານໃດ ຂໍ້ຄວາມໃດ ຂໍ້ມູນໃດທີ່ມັນກ່ຽວພັນກັບສະພາພວກເຮົາ, ໂດຍສະເພາະຮ້ອງຂໍຄວາມເປັນທຳຜ່ານການຕັດສິນຂອງສານທີ່ສິ້ນສຸດແລ້ວເນາະ ທີ່ຍັງບໍ່ມີຄວາມເປັນທຳ ມີຄວາມເປັນທຳ ບໍ່ມີຄວາມເປັນຈິງ ຄືທ່ານອັນນັ້ນ ສີປະເສີດເພິ່ນວ່າເນາະ, ພວກເຮົາກໍມາໄຈ້ແຍກເບິ່ງວ່າ ໂຕໃດທີ່ໜ້າທີ່ຄວາມຮັບຜິດຊອບຈະຕ້ອງໄດ້ພິຈາລະນາ ອະທິບາຍຊີ້ແຈງ ປະສານກັບຂະແໜງການກ່ຽວຂ້ອງ, ໂຕໃດທີ່ມັນເປັນຄືລັກສະນະຂໍ້ສະເໜີ ບາງເທື່ອເຂົາເຈົ້າຂຶ້ນບໍ່ຮອດ ຈອດບໍ່ເຖິງເນາະ ຈະໄປຫາເຈົ້າແຂວງເຈົ້າເມືອງກໍບໍ່ທັນມີໂອກາດ, ທະນາຄານການກ່ຽວຂ້ອງກໍບໍ່ທັນມີເວລາ. ຕ້ອງປະສານງານໃຫ້ ອາໄສສະພາພວກເຮົາເປັນຂົວຕໍ່, ພວກເຮົາເຮັດໜ້າທີ່ເປັນຜູ້ປະສານງານໃຫ້ເຂົາເຈົ້າ, ໂຕນີ້ມັນເຮັດໜ້າທີ່ແນວນັ້ນ. ສ່ວນວ່າຜ່ານມານີ້ ຄຳຮ້ອງທຸກຮ້ອງຂໍຄວາມເປັນທຳຜ່ານສະພາພວກເຮົານີ້ ທຽບໃສ່ແຂວງອື່ນກໍບໍ່ຫຼາຍພໍເທົ່າໃດເນາະ, ກໍຊິປະມານ 10 ປາຍກວ່າກໍລະນີນີ້ແຫຼະ, ແຕ່ບັນຫາຕ່າງໆທີ່ພວກເຮົາກໍພະຍາຍາມແກ້ໄຂ. ຕາມການລາຍງານຫວ່າງແລ້ວນີ້ເນາະ ຂອງຄະນະ, ແຕ່ວ່າຕົວເລກກໍບໍ່ຊັດເຈນເນາະ, ປາກົດວ່າພວກເຮົາກໍພະຍາຍາມແກ້ໄຂ ສົ່ງໃຫ້ຂະແໜງການກ່ຽວຂ້ອງເພິ່ນໄດ້ຕອບການຊີ້ແຈງ, ພວກເຮົາອະທິບາຍປະຊາຊົນ ກໍປາກົດວ່າກໍຍັງບໍ່ພໍເທົ່າໃດບັນຫາດອກ, ປະມານສອງສາມບັນຫາທີ່ພວກເຮົາຍັງຢູ່ໃນຂັ້ນຕອນຄົ້ນຄວ້າພິຈາລະນາ ກໍຈະນຳບັນຫາດັ່ງກ່າວໃຫ້ໄປປຶກສາກັບຂະແໜງການກ່ຽວຂ້ອງ. ຖືວ່າບັນຫາຄຳຮ້ອງທຸກຂອງປະຊາຊົນບໍ່ໄດ້ຮັບການແກ້ຍາກ. ເຈົ້າ ເຈົ້າ ພະຍາຍາມ ເພາະວ່າພະຍາຍາມເຕັມທີ່ເນາະ. ພິຈາລະນາ ເຈົ້າ ມີຄຳສະເໜີແນະ ແມ່ນໆ ປະສານສົມທົບ ກໍຂໍເວົ້າດ້ວຍຄວາມຈິງໃຈ ໂດຍໃຫ້ພໍ່ແມ່ພີ່ນ້ອງໝັ້ນໃຈວ່າພວກເຮົາບໍ່ໃຫ້ແກ່ຍາວເຖິງ 4-5 ມື້ເນາະ, ໂຕໃດທີ່ບັນຫາກໍພວກເຮົາພະຍາຍາມເຮັດແກ້. ມີແຕ່ຂັ້ນຕອນການຈັດສົ່ງນິຕິກຳອອກໄປໃຫ້ເພິ່ນຫັ້ນ, ແຕ່ບາງເທື່ອພວກເຮົາກໍໃຫ້ນ້ອງພະຍາຍາມຕິດຕໍ່ທາງໂທລະສັບນີ້ ເພິ່ນອະທິບາຍຊີ້ແຈງເຂົ້າໃຈ. ມີບາງອັນທີ່ມັນຢູ່ທ້ອງຖິ່ນເນາະ ພວກເຮົາພະຍາຍາມສົ່ງໃຫ້ທາງຄະນະສະມາຊິກສະພາປະຈຳເຂດເລືອກຕັ້ງຂອງເມືອງຫັ້ນ ເຮັດໜ້າທີ່ໃນປະສານຊ່ອຍ. ອັນນີ້ພວກເຮົາເຮັດນັ້ນລະ. ຖືວ່າເປັນວິທີການທີ່ດີ ເຈົ້າ ແລະກໍມີຂັ້ນຕອນລະອຽດຈະແຈ້ງ ເຮັດໃຫ້ປະຊາຊົນພໍໃຈ. ແມ່ນ ໂຕນີ້ມັນຕອບສະໜອງໄດ້ ເຈົ້າ ຄວາມມີຄວາມຕ້ອງການຂອງປະຊາຊົນ ຖືວ່າເປັນບັນຫາທີ່ດີທີ່ສຸດໃນການຈັດຕັ້ງປະຕິບັດຂອງຄະນະສະມາຊິກສະພາແຫ່ງຊາດ. ໃນຄະນະປະຈຳພວກເຮົາກໍບອກກັນເຕັມທີ່ແລ້ວ ພະຍາຍາມໃນຂໍ້ອັນນັ້ນ ອະທິບາຍຊີ້ແຈງໃຫ້ເພິ່ນ ໃນຂໍ້ອັນນັ້ນ ຄວາມຂໍ້ສະເໜີຂອງປະຊາຊົນ. ຖິງວ່າບໍ່ແມ່ນພວກເຮົາເປັນຜູ້ເຮັດ ແຕ່ພວກເຮົາພະຍາຍາມອະທິບາຍຊີ້ແຈງເອົາຂໍ້ມູນຂອງຂະແໜງການກ່ຽວຂ້ອງ. ບາງເທື່ອພວກເຮົາກະ ສິ່ງໃດທີ່ມັນເລິກໆແນ່ນອນໃນດ້ານກົດໝາຍນັ້ນນີ້ ພວກເຮົາບາງເທື່ອອາດບໍ່ສາມາດເກັບກຳຂໍ້ມູນໄດ້ ເຮົາກໍເຊີນພາກສ່ວນກ່ຽວຂ້ອງມານັ່ງອະທິບາຍຊີ້ແຈງ ແລ້ວພວກເຮົາເປັນຄົນກາງ ເປັນສື່ກາງ ນັ່ງຟັງ ລັກສະນະຄືທ່ານ ເຂົາເຈົ້າລາຍງານໂດຍກົງ. ແມ່ນໆ ເຂົາເຈົ້າລາຍງານໂດຍກົງ ເປັນວິທີທີ່ດີ ເພື່ອພວກເຮົາຈະ ໜຶ່ງ ເອົາຂໍ້ມູນຕົວນັ້ນເພື່ອເອົາໄປອະທິບາຍຊີ້ແຈງໃຫ້ສັງຄົມອື່ນໆນີ້ ກໍໄດ້ເຮັດວິທີນັ້ນ. ປະຊາຊົນກໍເພິ່ງພໍໃຈແລ້ວ ໃນນາມເຮົາເປັນຕົວແທນຂອງປະຊາຊົນ. ສະເພາະຜູ້ທີ່ເຂົາເຈົ້າມາ ຖືວ່າມີຄວາມເພິ່ງພໍໃຈເທົ່າໃດ ກໍມາເບິ່ງແລ້ວ ບໍ່ແມ່ນວ່າຍ້ອງພວກເຮົາເອງ ພວກເຮົາກໍເຮັດຕາມພາລະບົດບາດ ຄືທາງທ່ານວ່າເນາະ ໜຶ່ງມາພວກເຮົາເປັນຕົວແທນສິດ ແລະ ຜົນປະໂຫຍດຂອງເຈົ້າ ຕ້ອງເຮັດໜ້າທີ່ນີ້ຢ່າງເຕັມທີ່ ແລ້ວກໍຂໍໃຫ້ຄຳໝັ້ນສັນຍາພີ່ນ້ອງປະຊາຊົນວ່າ ພວກເຮົານີ້ ໃນຖານະເປັນ ສສ ສຂ ນີ້ເນາະ ກໍຈະຂໍເຮັດໜ້າທີ່ໃຫ້ມັນດີທີ່ສຸດ ແລະ ສຸດທີ່ດີ ຮັບໃຊ້ປະຊາຊົນ ເຈົ້າ ໃນພາລະບົດບາດຂອງຕົນເອງ. ອັນນີ້ກໍຂໍໃຫ້ຄຳໝັ້ນສັນຍາດັ່ງນັ້ນ. ແລ້ວພາຍຫຼັງທີ່ສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 2 ແລ້ວ ເຮົາຈະ ທາງຕົວແທນຂອງປະຊາຊົນ ກໍຄືຜູ້ແທນເນາະ ປະຈຳເຂດເລືອກຕັ້ງຢູ່ແຕ່ລະເຂດເລືອກຕັ້ງນັ້ນ ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມລົງໄປໂຄສະນາເຜີຍແຜ່ໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຄືແນວໃດທ່ານ? ພວກເຮົາກຳລັງຂຶ້ນແຜນລົງເຄື່ອນໄຫວ ກໍຊິເຮັດໃນນີ້ແຫຼະ ພວກເຮົາຊິບໍ່ໃຫ້ມັນດົນໃດ໋ທ່ານ. ຜ່ານມາພວກເຮົານີ້ ໜຶ່ງມາກໍສ້າງໂອກາດໃຫ້ທາງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຂອງເຮົາຢູ່ສູນກາງແດ່ ເພິ່ນກໍມີເວລາກໍສັ້ນ ເພິ່ນຊິມາຫາພວກເຮົາຫຼາຍເທື່ອກໍຍາກ. ພວກເຮົາພະຍາຍາມສ້າງງານ ພາຍຫຼັງກອງປະຊຸມສຳເລັດ ພວກເຮົາຊິໄດ້ລົງເລີຍ. ພວກເຮົາໄດ້ປະສານງານກັບເມືອງ ໂດຍສະເພາະແມ່ນມອບໝາຍໜ້າທີ່ໃຫ້ທາງຄະນະສະມາຊິກສະພາແຂວງປະຈຳເຂດເລືອກຕັ້ງຂອງເມືອງນັ້ນ ເຮັດໜ້າທີ່ປະສານງານກັບອົງການປົກຄອງເມືອງ ວ່າໂດຍສະເພາະໜຶ່ງລະ ຢູ່ເທດສະບານ ເປົ້າໝາຍກໍແມ່ນຄະນະນຳຂອງເມືອງຫັ້ນແຫຼະ ວ່າໃຫ້ຜູ້ເຂົ້າໃຈຜົນສຳເລັດຂອງກອງປະຊຸມ. ມັນເປັນໜ້າທີ່ໜຶ່ງ ແມ່ນຄວາມຈິງລະ ຊິວ່າເຜີຍແຜ່ກໍແມ່ນ ຄວາມຈິງລະພວກເຮົາໄດ້ໄປລາຍງານໃຫ້ເພິ່ນເດ້ ເພິ່ນເປັນຜູ້ເລືອກຕັ້ງເຮົາເດ້ ໄປລາຍງານຜົນການເຄື່ອນໄຫວຂອງສະພາ ວ່າໃຫ້ພໍ່ແມ່ພີ່ນ້ອງປະຊາຊົນຮັບຊາບ ຜູ້ມີສິດເລືອກຕັ້ງຮັບຮູ້ ກໍສັບແບບໜຶ່ງ ສັບອັນນີ້ ໄປເຜີຍແຜ່ເນາະ ກໍແມ່ນເນາະ. ຄວາມຈິງໃນທັດສະນະຂອງຂ້າພະເຈົ້າ ໄປລາຍງານໃຫ້ເພິ່ນ ເພິ່ນເປັນຫົວໜ້າພວກເຮົາເດ້ ປະຊາຊົນຫັ້ນນະເນາະ ເພິ່ນເລືອກເອົາເຮົາເດ້ ອັນນີ້ເປັນຕົວແທນ ເຮົາຄິດວ່າແນວນັ້ນ ຈະນຳເອົາເນື້ອໃນຈິດໃຈເຈັດບັນຫາ ໄປເວົ້າສູ່ເພິ່ນຟັງ ແລ້ວກໍຊິນຳເອົາຂໍ້ສະເໜີຄວາມຂັດຂ້ອງໝອງໃຈຂອງເພິ່ນໃນຊ່ວງໄລຍະຜ່ານມາ ທີ່ເພິ່ນບໍ່ທັນມີໂອກາດໄດ້ພົບຜູ້ແທນ ມີບັນຫາໃດຕື່ມ ຕໍ່ກັບເຈັດບັນຫາທີ່ເພິ່ນຊີ້ແຈງຢູ່ສະພານີ້ ເພິ່ນພໍໃຈແລ້ວບໍ່ ເພິ່ນພູມໃຈແລ້ວບໍ່ ຍັງບັນຫາໃດ ຂໍໃຫ້ຜູ້ແທນພວກເຮົານີ້ຊັກຖາມ ຂໍວິທີການແກ້ໄຂຂອງອົງການປົກຄອງຂອງພວກເຮົາຕື່ມ. ອັນນີ້ເປັນຈິດໃຈ ແລະ ສະເພາະຈຸດລົງເຄື່ອນໄຫວນີ້ ພວກເຮົາກໍຄາດຄະເນວ່າເມືອງໜຶ່ງປະມານຫ້າຈຸດ ແຕ່ລະປີ ເວົ້າເລື່ອງມາເງື່ອນໄຂຂອງພວກເຮົານີ້ແດ່ ເວລາ ກຳນົດເວລາຂອງພວກເຮົານີ້ແດ່ ສອງມາງົບປະມານແດ່ ເຮົາຊິມີຄວາມສາມາດໄປແຕ່ລະເມືອງຫັ້ນ ແລະ ຊິແບ່ງເຂດ ແຕ່ລະທ່ານ ແຕ່ລະສາຍຂອງ ສສ ພວກເຮົາແບ່ງກັນໄປເນາະ ເຖິງມີ ສສຊ ສສຂ ແດ່ ປະສົມກັນໄປເລີຍ. ສ່ວນວ່າຈຸດອື່ນໆທີ່ບາງເທື່ອບ່ອນຫ່າງໄກສອກຫຼີກທີ່ພວກເຮົາບໍ່ສາມາດໄປເຖິງໃນຊ່ວງໄລຍະນີ້ ພວກເຮົາກໍຈະມອບໝາຍໜ້າທີ່ໃຫ້ຫົວໜ້າຄະນະສະມາຊິກສະພາແຫ່ງຊາດ ສະພາປະຊາຊົນແຂວງປະຈຳເຂດເລືອກຕັ້ງ ໃຫ້ໄປເຮັດໜ້າທີ່ນີ້ຊ່ອຍ. ເພິ່ນກໍສົນໃຈຫຼາຍນະ ປະຊາຊົນ ໄປບາງເທື່ອເຂົາເຈົ້າກໍຕັ້ງບັນຫາ ເຈົ້າ ໂດຍສະເພາະນີ້ບັນຫາຜົນເດັ່ນທີ່ພີ່ນ້ອງທີ່ພວກເຮົາໄດ້ລົງໄປ ທ່ານກໍຊິເຂົ້າໃຈ. ໜຶ່ງມາ ໂອ້ ເພິ່ນແກ້ໄຂແນວໃດຕໍ່ກັບສະພາບເງິນເຟີ້ເງິນເຟືອນ ສິນຄ້າລາຄາສູງ ການຄຸ້ມຄອງຂອງພັກຂອງລັດເຮົານີ້ເຮັດແນວໃດ? ໃນນັ້ນເນາະ ພວກເຮົາພະຍາຍາມລະດົມຈິດລະດົມໃຈໃນຊ່ວງໄລຍະທີ່ປະເທດຊາດບ້ານເມືອງພວກເຮົາມີຄວາມຫຍຸ້ງຍາກ ຂໍໃຫ້ພໍ່ແມ່ພີ່ນ້ອງນີ້ກຸ້ມລຸມຈູງໃຈກັນເນາະ ສ້າງເສດຖະກິດຄອບຄົວ ກຸ້ມຕົນເອງກ່ອນ ເພື່ອເຮົາບໍ່ໄດ້ເຂົ້າຕະຫຼາດ ຈັ່ງຊິເຮັດໃຫ້ລາຄາສິນຄ້ານີ້ລົງໄດ້. ຄັນພວກເຮົາເອົາໄປຖິ້ມແຕ່ພັກແຕ່ລັດນີ້ ມັນກະຍາກແຫຼະ ເຂົາເຈົ້າກໍຫົວນຳ ກໍເຂົ້າໃຈ ເຂົາວ່າ ໂອ້ຍ ເຂົ້າໃຈແລ້ວ ຖືກແລ້ວ ຜູ້ແທນເອີຍ. ເອົາ ວັນໜຶ່ງມາ ພວກເຮົາກຸ້ມຕົນເອງໄວ້ກ່ອນ ລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດສວນ ກຸ້ມໃຜກຸ້ມມັນນີ້ກ່ອນເນາະ. ສ້າງເສດຖະກິດ ສ້າງເສດຖະກິດຄອບຄົວກ່ອນ. ນອກຈາກນັ້ນ ຄັນວ່າຜູ້ມີເຫື່ອມີແຮງຫຼາຍ ເຮັດຂາຍ ລາຄາສິນຄ້າມັນຈັ່ງຊິລົງ ແລະ ເປັນວິທີໜຶ່ງເນາະ ງ່າຍໆ. ບໍ່ທັນເວົ້າຊະ ເພິ່ນເກັບລາຍຮັບອັນນັ້ນນີ້ ເພິ່ນຊຸກຍູ້ຜະລິດສິນຂອງສິນຄ້າ ກໍເນື່ອງຈາກພວກເຮົານີ້ແຫຼະ ວ່າເຂົາເຈົ້າກໍເຂົ້າໃຈແນວນັ້ນນະ. ແຕ່ສະເພາະປະຊາຊົນເຮົາກໍບໍ່ເປັນຫ່ວງປານໃດ ເຖິງວ່າສະພາບບ້ານເມືອງຊິມີຄວາມຫຍຸ້ງຍາກ ເຂົາເຈົ້າກໍບໍ່ ເວົ້າໃນທີ່ນີ້ບໍ່ແມ່ນວ່າບໍ່ຮອດບໍ່ລົນ ແຕ່ວ່າເຂົາກໍ ໂອ້ ສະບາຍເນາະ ເຂົາກໍມີຢູ່ແລ້ວເນາະ ໄກ່ກໍມີເນາະ ເຂົາເຈົ້າ ພວກເຮົາພະນັກງານເຮົານີ້ ມະນຸດເງິນເດືອນນີ້ນະ ເຮົາໃນສະມາຊິກສະພາແຫ່ງຊາດ ເພິ່ນກໍເຄີຍຕັ້ງມາຂຶ້ນ ຂ້າພະເຈົ້າກໍເຄີຍມີຄວາມເຫັນວ່າເປັນຫ່ວງພວກເຮົານີ້ແຫຼະ ບາງຄົນກໍບໍ່ມີທີ່ທຳມາຫາກິນ ກໍອາໄສກິນແຕ່ເງິນເດືອນ ເງິນເດືອນຂອງເຂົາຈັ່ງຊີ້ ໃຫ້ພາກລັດຂຶ້ນເງິນເດືອນ ມັນກໍຂຶ້ນໄດ້ຍາກເລີຍ ເພິ່ນຂຶ້ນເງິນສ່ຳນີ້ເນາະ ໄປນັ່ງສະພາກໍຮູ້ແລ້ວວ່າພວກເຮົາໄດ້ມີເງິນເທົ່າໃດເນາະ ຂາດດຸນເທົ່າໃດ ເພິ່ນບໍ່ແມ່ນເພິ່ນບໍ່ຄິດເຫັນໃດ ບໍ່ຢາກຂຶ້ນຄ່າຄອງຊີບໃຫ້ພະນັກງານທະຫານຕຳຫຼວດຂອງເຮົານະ ເພິ່ນກໍມີຄວາມຈຳເປັນເດ້. ເຮົາສົນທະນາກັນມາກ່ຽວກັບຫົວຂໍ້ທີ່ຈະນຳເຂົ້າພິຈາລະນາຢູ່ໃນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງຊຸດທີ 2 ເນາະ. ພາຍຫຼັງສຳເລັດກອງປະຊຸມແລ້ວ ຈະນຳເອົາເນື້ອໃນຈິດໃຈລົງໄປ ບໍ່ສະເພາະແຕ່ໂຄສະນາເຜີຍແຜ່ ແມ່ນ ຍັງຈະລາຍງານຜົນສຳເລັດຂອງກອງປະຊຸມ ແມ່ນ ໃຫ້ພໍ່ແມ່ປະຊາຊົນທີ່ວ່າຢູ່ປະຈຳເຂດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານທີ່ໃຫ້ກຽດເຂົ້າຮ່ວມສົນທະນາໃນມື້ນີ້. ພວກເຮົາທີມງານລາຍການກົດໝາຍເພື່ອປະຊາຊົນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ. ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.